ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 149 ການຮ່ວມປະເວນີກັນກ່ອນການເປັນຜົວເມຍ. ເມື່ອມີການຮ່ວມປະເວນີກັນກ່ອນການເປັນຜົວເມຍ, ຖ້າຫາກຊາຍຊູ້ບໍ່ເອົາຍິງຊູ້ເປັນເມຍແລ້ວ, ຊາຍຊູ້ນັ້ນກໍຈະເສຍຄ່າຟື້ນຟູ ປົວແປງຈິດໃຈ, ຄ່າທຳຂວັນຍິງຊູ້ ຫຼື ຄອບຄົວຂອງຍິງຊູ້ ຕາມຮີດຄອງປະເພນີ. ໃນກໍລະນີຍິງຊູ້ຫາກບໍ່ເອົາຊາຍຊູ້ເປັນຜົວ, ກໍຈະບໍ່ມີການເສຍຄ່າປົວແປງຈິດໃຈ, ຄ່າທຳຂວັນນັ້ນແຕ່ຢ່າງໃດ. ໃນກໍລະນີທີ່ມີການຖືພາ, ນອກຈາກຈະໄດ້ເສຍຄ່າທຳຂວັນແລ້ວ, ຊາຍຊູ້ຍັງຈະຕ້ອງເສຍຄ່າອອກລູກ ຫຼື ລຸລູກ, ຄ່າຢູ່ກຳ ແລະ ຮັບຜິດຊອບຄ່າໃຊ້ຈ່າຍທີ່ກ່ຽວຂ້ອງ. ບໍ່ວ່າໃນກໍລະນີໃດກໍຕາມ, ຊາຍຊູ້ມີພັນທະລ້ຽງດູລູກທີ່ເກີດມານັ້ນ ຈົນກວ່າຈະພົ້ນກະສຽນອາຍຸ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.